ສະບາຍດີທຸກຄົນ, ມື້ນີ້ກໍຈະພາທຸກຄົນເຂົ້າສວນໝາກເຜັດອີກແລ້ວເນາະ. ອັນນີ້ກໍຈະເປັນສວນໝາກເຜັດຂອງເຮົາທີ່ເຮົາປູກໄວ້ເອງເນາະທຸກຄົນ. ມື້ນີ້ກະເຮົາຈະມາເດັດໝາກເຜັດໄປສົ່ງແມ່ຄ້າຢູ່ຕະຫຼາດເນາະ, ຢູ່ຕະຫຼາດບ້ານຫຼັກ 4 ຕະຫຼາດບ້ານເຮົານີ້ແຫຼະທຸກຄົນ. ເພາະວ່າໝາກເຜັດເຮົາຫາກະເກັບລອບແລກເນາະ, ແຕ່ກະຍັງບໍ່ຫຼາຍປານໃດຫັ້ນນະທຸກຄົນ. ກະມີພໍໄດ້ເກັບຢູ່ ແຕ່ກະຍັງບໍ່ທັນໄດ້ເປັນໝາກຫຼາຍປານໃດ. ນີ້ກະປະມານນີ້ແຫຼະທຸກຄົນ, ກຳລັງເກັບ. ນີ້ ມື້ນີ້ເຮົາກໍຈະເກັບໝາກເພິ່ນພ້ອມ ແລ້ວກະຈະເດັດໃບເພິ່ນໄປນຳເນາະ. ເຮົາກໍຈະເດັດໃບທັງກອງເພິ່ນຫັ້ນນະອອກ ເພາະວ່າໃບຫຼາຍໆທຸກຄົນ, ເຮົາບໍ່ທັນໄດ້ມີເວລາມາເດັດຫັ້ນນະ. ກໍເລີຍມື້ນີ້ກໍເລີຍມີໂອກາດໄດ້ອອກມາເດັດ ແລ້ວກະເຮົາກໍຈະເດັດໃບເພິ່ນຖິ້ມໄປນຳເນາະ. ນີ້ ເຮົາກໍຈະເດັດເອົາໝາກເພິ່ນໄປນຳ. ຫາກໍຈະເກັບຜົນຜະລິດຮອບແລກທຸກຄົນ. ແຕ່ລະເທື່ອກະ ເຮົາກໍຈະມີແຕ່ເກັບເອົາໄປໄວ້ກິນຊື່ໆເນາະ, ແຕ່ວ່າລອບນີ້ເຮົາຈະເກັບໄປຂາຍ ເກັບໄປໃຫ້ແມ່ຄ້ານຳ. ກໍຍັງບໍ່ທັນໄດ້ຫຼາຍປານໃດດອກ, ແຕ່ວ່າມັນເປັນຕາເກັບແລ້ວເຮົາກໍຈະເກັບໄປນຳ. ນີ້ ເຮົາກໍຈະປູກໄວ້ປະມານເຈັດແປດຄັນຄູນີ້ແຫຼະ. ຄັນຄູໜຶ່ງກໍຈະປະມານ 20 ປາຍຕົ້ນ. ນີ້ ກະ ນີ້ ທາງນີ້ຈະອອກໝາກຫຼາຍໆໄດ໋ນີ້ທຸກຄົນ. ນີ້ ເປັນໝາກດົກຢູ່ໄດ໋ທຸກຄົນ. ຫາກະເກັບຮອບແລກເນາະ, ເບິ່ງວ່າຈະໄດ້ປະມານຈັກກິໂລ. ຂອບໃຈເດີທຸກຄົນເດີ, ບາຍບາຍ.